ວ່າເພິ່ນຢາກຖາມອ້າຍສັກໄຊເນາະ. ໂດຍ ເພິ່ນຊື່ແສງດາວ ສຸລິຍະວົງ. ແມ່ນແລ້ວ ປະມານວ່າພໍ່ແມ່ເພິ່ນຫັ້ນນະ ຢາກໃຫ້ເພິ່ນເດີນຕາມເສັ້ນທາງທີ່ພໍ່ແມ່ເພິ່ນຫັ້ນກຳນົດໄວ້. ເຈົ້າ. ແບບຄວາມໝາຍວ່າເຂົາມີແພລນໃຫ້ລູກກັບເຈົ້າຢູ່ແລ້ວຊີ້ນະ ແຕ່ວ່າໂດຍສ່ວນໂຕຂອງແສງດາວແມ່ນບໍ່? ໂດຍ ເຈົ້າ ແສງດາວ ບໍ່ມັກດ້ານນັ້ນ ແລ້ວກໍບໍ່ຮູ້ຊິເຮັດຈັ່ງໃດຊີ້ນະ. ນ້ຳຫອມຄິດວ່າບັນຫານີ້ໄວໜຸ່ມຫຼາຍຄົນພົບ. ແມ່ນ. ນ້ຳຫອມກໍເຄີຍເປັນ ເຈົ້າ ຕອນທີ່ເຮົາຮຽນຈົບໃໝ່ໆ ຕອນສະໄໝຮຽນຈົບ ໂດຍ ມ.6 ນະ ພໍ່ແມ່ຢາກໃຫ້ຮຽນດ້ານໜຶ່ງ ແຕ່ເຮົາບໍ່ມັກ. ແລ້ວ ແຕ່ວ່າສຸດທ້າຍແລ້ວພໍ່ແມ່ເຮົາກໍເນາະ ມີວິທີເວົ້າເດ້ ແລ້ວພໍ່ແມ່ກໍຕາມໃຈ ເຮົາກໍໄດ້ໄປຮຽນຕາມທີ່ຕົວເອງຕ້ອງການຊີ້ນະ. ແຕ່ນ້ຳຫອມຄິດວ່າບັນຫານີ້ມີຫຼາຍຄົນທີ່ຕ້ອງພົບຢ່າງແນ່ນອນ. ໂດຍ ບັນຫານີ້ ເຮົາມີວິດີໂອໜຶ່ງ ເຮົາໄດ້ເຮັດອອກໄປເປັນຄຳຕອບຂອງບັນຫານີ້ເລີຍ ເປັນວິດີໂອ 10 ກວ່ານາທີ. ເຮົາເອົາອອກສາຍທາງໃດ? ໃນເຟສບຸກ. ໃນເຟສບຸກຂອງ ໃນເພຈສັກໄຊ ແສງອະລຸນ. ເຈົ້າ. ແຕ່ເຮົາສາມາດຫຍໍ້ໆອອກມາໃຫ້ໄດ້. ເຈົ້າ. ເປັນໄອເດຍທີ່ວ່າ ແນ່ນອນວ່າພໍ່ແມ່ເພິ່ນຢາກໃຫ້ເຮົາໄດ້ດີ. ຖືກຕ້ອງ. ອັນນີ້ນະແມ່ນ ເຮົາກໍເຂົ້າໃຈເພິ່ນ. ໂດຍ ແຕ່ໃນເວລາດຽວກັນ ເຮົາຄິດວ່າ ເຮົາຮູ້ສຶກວ່າເຮົາມີສິ່ງທີ່ເຮົາຕ້ອງການ. ແມ່ນແລ້ວ. ບາດນີ້ມັນຂຶ້ນກັບການວ່າບາລານ ການ ມັນຕ້ອງໃຫ້ມັນເທົ່າທຽມກັນ. ເຈົ້າ. ເຮົາຄິດວ່າຕະຫຼອດແມ່ນ ຖ້າເຈົ້າ 20 ປີ ຫຼື 18 ປີ ພໍ່ແມ່ເພິ່ນລ້ຽງເຮົາມາຮອດ 18 ປີເຖິງ 20 ປີນີ້ ເຮົາຊິບໍ່ຍອມໃຫ້ 5 ປີຂອງຊີວິດ ຫຼືວ່າ 10 ປີຂອງຊີວິດໃຫ້ເພິ່ນແດ່ບໍ່? ແຕ່ ແລະ ຄືບໍ່ແມ່ນ ຂ້ອຍກໍບໍ່ໄດ້ບອກວ່າໃຫ້ເຮັດທຸກຢ່າງ ໃຫ້ເຮັດໄປຕາມທີ່ເພິ່ນບອກ. ຖ້າພໍ່ແມ່ກຳລັງບອກໃຫ້ເຮັດສິ່ງໜຶ່ງ ຕົວຢ່າງ ຖ້າພໍ່ແມ່ກຳລັງບອກໃຫ້ໄປເຮັດວຽກຢູ່ຮ້ານເພິ່ນ. ເຈົ້າ. ເລີ່ມແຕ່ 8 ໂມງຫາ 5 ໂມງ ແລ້ວຖ້າ ອັນນີ້ເຮົາເວົ້າຄຳວ່າຖ້າເລີຍ ຖ້າທ່ານເຊື່ອວ່າສິ່ງທີ່ທ່ານຢາກເຮັດນັ້ນ ແມ່ນສິ່ງທີ່ທ່ານມັກອີ່ຫຼີ ເປັນສິ່ງທີ່ທ່ານຢາກໃຊ້ຊີວິດຢູ່ນຳມັນ ທ່ານຊິບໍ່ມີຂໍ້ອ້າງທີ່ຈະ ເຈົ້າ ຕື່ນຂຶ້ນມາ 4 ໂມງເຊົ້າ ແລ້ວກໍໃຊ້ເວລາ 4 ໂມງເຊົ້າເຖິງ 7 ໂມງ ເຮັດໃນສິ່ງນັ້ນ. Example ງ່າຍໆ ດຽວນີ້ແມ່ເຮົາ ເຮົາຈື່ວ່າ 2 ອາທິດກ່ອນ ແມ່ເຮົາກໍບອກວ່າ ລູກຮາຍ ຢ່າຕື່ນເຊົ້າຫຼາຍ. ເພາະວ່າເປັນຫຍັງ? ຕອນເຮົາຢູ່ອັງກິດ ເຮົາມີ schedule ເຮົາມີເວລາຂອງຕົວເອງ. ແຕ່ເຮົາເມືອມາລາວປຸບ ແມ່ບອກວ່າ ມີເວລາໄປເບິ່ງຮ້ານຊ່ອຍແມ່ແດ່ ຮ້ານປະມານ 8 ໂມງເຖິງວ່າ 9 ໂມງ ຈົນຮອດຕອນແລງ. ບັດນີ້ແທນທີ່ຈະບອກວ່າ ແມ່ ຂ້ອຍຢາກເຮັດສິ່ງທີ່ຂ້ອຍມັກ ຂ້ອຍບໍ່ຢາກໄປເບິ່ງຮ້ານເນາະ ຂ້ອຍໃຫຍ່ແລ້ວ. No ຂ້ອຍວ່າໂດຍໄດ້ ແຕ່ຂ້ອຍຊິຕື່ນ ແຕ່ຂ້ອຍກໍຕື່ນມາ 4 ໂມງເຊົ້າ 5 ໂມງຍັງ. ເຈົ້າ. ແລ້ວຂ້ອຍໃຊ້ເວລານັ້ນເບິ່ງວິດີໂອຂ້ອຍ ເຮັດວິດີໂອຂ້ອຍ ອ່ານໜັງສືຂ້ອຍ ເຮັດວຽກ ຄໍຄົນທີ່ມີບັນຫາຢູ່ອັງກິດ. ເຈົ້າ. ແລ້ວດາດາກັບນ້ຳຫອມຄິດບໍ່ວ່າແມ່ຊິຍ່າງເຂົ້າມາບອກວ່າ ຢ່າເຮັດວຽກຕອນເຊົ້າເດີລູກ ຫຼືວ່າຢ່າສູ້ຊົນ ຢ່າ ແບບ ຖ້າຄົນມັກຫຼິ້ນກີຕາ ຢ່າຫຼິ້ນກີຕາຕອນເຊົ້າເດີລູກ. ຖ້າສາມາດເຮັດໃຫ້ຄອບຄົວມີຄວາມສຸກໄດ້ ແລ້ວຖ້າທ່ານມັກໃນສິ່ງທີ່ຕົວເອງມັກອີ່ຫຼີ ທ່ານຊິບໍ່ມີຂໍ້ອ້າງເລີຍ. ເຈົ້າ. ທີ່ຈະວ່າ ຂ້ອຍເຮັດບໍ່ໄດ້ຍ້ອນວ່າພໍ່ແມ່ຂ້ອຍບໍ່ໃຫ້. ພໍ່ແມ່ເພິ່ນບໍ່ໃຫ້ຍ້ອນແມ່ນເພິ່ນຢາກໃຫ້ເຮົາເຮັດບາງສິ່ງບາງຢ່າງ ແຕ່ວ່າສິ່ງທີ່ເຮົາເຮັດຫັ້ນ ເຮົາມັກເອົາມາຕຳກັບສິ່ງນັ້ນ ທັງໆທີ່ບໍ່ຈຳເປັນ. ເຈົ້າ. ບໍ່ຈຳເປັນ like 24 ຊົ່ວໂມງ. ເຮົາສັງເກດເດັກນ້ອຍຫຼາຍຄົນທີ່ບອກວ່າບໍ່ໄດ້ເຮັດສິ່ງທີ່ຕົວເອງມັກ ເພາະວ່າພໍ່ແມ່ໃຫ້ໄປເຝົ້າຮ້ານບໍ. ຖາມແດ່ 6 ໂມງກັບມາກິນເຂົ້າ 7 ໂມງແລ້ວ 7 ໂມງເຖິງ 10 ໂມງເຈົ້າເຮັດຫຍັງ? ຫຼິ້ນເກມ ເຟສບຸກ ເຟສບຸກ ຢູທູບບໍ ຢູທູບ. Yeah. Yeah. ໃນປຶ້ມຫົວນີ້ໄດ້ເວົ້າເຖິງວ່າການເບິ່ງ ຈົດເວລາຕົວເອງວ່າແຕ່ລະມື້ຕົວເອງເຮັດຫຍັງ. ເຈົ້າ. ໃຊ້ເວລາແຄ່ 3 ມື້ ຖ້າຈົດວ່າແບບ 6 ໂມງເຖິງ 6 ໂມງເຄິ່ງ ຂ້ອຍເຮັດນັ້ນເຮັດນີ້ 6 ໂມງເຄິ່ງເຖິງ 7 ໂມງ ໃຊ້ເວລາແຄ່ 3 ມື້ ທ່ານມາເບິ່ງຄືນ ທ່ານຊິຮູ້ເລີຍວ່າເວລາຂອງທ່ານນະ ມັນໄປກັບຫຍັງ. ເຈົ້າ. ໜ້າສົນໃຈ ກໍດີຄືກັນເດ້ເນາະ. ໜ້າສົນໃຈ ຖືວ່າເປັນການຕອບຄຳຖາມຂອງທ່ານແສງດາວ ສຸລິຍະວົງ ໄດ້ດີເລີຍ. ແມ່ນ. ໄດ້ດີ.